ສະບາຍດີອາຈານ, ນ້ອງມີຊື່ວ່ານາງກວາງຄຳ ສອນໄຊຍະລາດ. ມື້ນີ້ນ້ອງຈະມາສາທິດຫົວຂໍ້ການສັກຢາເຂົ້າກ້າມຊີ້ນກະໂພກ ຫຼືວ່າ IM. ສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່ານາງນ້ອຍ ອາຍຸ 45 ປີ, ບ້ານຈັນ ເມືອງໂຂງ ແຂວງຈຳປາສັກ, ຫ້ອງຕຽງເບີ 2 ເລກຕຽງເບີ 2 ເຂົ້າມານອນໂຮງໝໍດ້ວຍອາການໄຂ້, ເຊິ່ງແຜນການປິ່ນປົວຂອງທ່ານໝໍແມ່ນໃຫ້ຢາລົດໄຂ້, ເຊິ່ງສັກຢາເຂົ້າກ້າມຊີ້ນກະໂພກ, ຢາປາລາ ປະລິມານ 2 ml. ສະບາຍດີແມ່. ໂດຍ ແມ່ຊື່ຫຍັງເດ? ໂດຍ ອາຍຸຈັກປີ? ຢູ່ບ້ານເມືອງແຂວງໃດເດ? ໂດຍ ລູກຊື່ກວາງຄຳເດີ ເປັນນັກສຶກສາການແພດປີ 1 ທີ່ລົງມາຝຶກງານຢູ່ຂະແໜງນີ້. ມື້ນີ້ລູກຈະມາສັກຢາໃຫ້ແມ່ເດີ ເນື່ອງຈາກແມ່ມີອາການໄຂ້ ເຊິ່ງລູກຈະສັກຢາລົດໄຂ້ໃຫ້ແມ່ເດີ. ໂດຍ ຢາທີ່ທ່ານໝໍເພິ່ນໄດ້ສັ່ງແມ່ຊື້ມາແລ້ວບໍ່ເດ? ໂດຍ ລູກຂໍເບິ່ງແດ່ເດີແມ່. ຕໍ່ມາເຮົາຈະມາກວດເບິ່ງຢາເນາະ ວ່າຖືກຕ້ອງຫຼືບໍ່. ໂດຍ ມີແຕ່ວ່າໃຫ້ແມ່ນອນພັກຜ່ອນ 5 ຫາ 10 ນາທີເດີ, ດຽວລູກຈະເຂົ້າມາສັກຢາໃຫ້ແມ່. ຫຼັງຈາກນັ້ນເຮົາຈະມາຄຳນວນຢາເນາະ. ຄຳນວນຢາຕາມໃບປິ່ນປົວຂອງທ່ານໝໍ. ໂດຍ ຕໍ່ມາເຮົາຈະມາກຽມອຸປະກອນເນາະ. ໂດຍ ເຮົາຈະເຈາະຖິ້ມຂີ້ເຫຍື້ອຢູ່ດ້ານລຸ່ມ, ຂີ້ເຫຍື້ອຕິດເຊື້ອທົ່ວໄປ. ໂດຍ ເຮົາຈະມາເບິ່ງວ່າສະແລັງເຮົາມັນຍັງໃຊ້ງານໄດ້ຫຼືບໍ່, ຂະໜາດ, ວັນໝົດອາຍຸຂອງສະແລັງ. ເຂັມກໍເຊັ່ນດຽວກັນ. ໂດຍ ເຮົາຈະມາສັງເກດເບິ່ງສີຢາ, ວັນທີການຜະລິດວ່າຍັງນຳໃຊ້ງານໄດ້ຫຼືບໍ່. ແລ້ວເຮົາຈະມາເບິ່ງຊື່ຢາວ່າຖືກຕາມທີ່ແພດສັ່ງແລ້ວຫຼືບໍ່. ເຮົາຈະມາສັງເກດຫຼອດຢາວ່າມີນ້ຳຢາຄ້າງຢູ່ຄໍຂວດຫຼືບໍ່, ຖ້າມີເຮົາຈະມາບີບ. ໂດຍ ເຮົາຈະມາອະນາໄມດ້ວຍເຫຼົ້າ 70. ເຮົາຈະມາຢອດຖິ້ມກ່ອນ ສອງຫາສາມຢອດ. ໂດຍ ເຮົາຈະມາອະນາໄມ. ເຮົາຈະມາ ໂດຍ ຕໍ່ມາເຮົາຈະມາປ່ຽນເຂັມດູດຢາ. ໂດຍໃນການດູດຢາ ເຮົາຈະບໍ່ໃຫ້ປາຍເຂັມ ສຳຜັດກັບດ້ານນອກຂອງຫຼອດຢາ. ໂດຍກ່ອນຈະຖິ້ມ ເຮົາຈະມາເບິ່ງຢາ ຊື່ຢາວ່າຖືກຕ້ອງແລ້ວຫຼືບໍ່ ຕາມທີ່ແພດສັ່ງ. ໂດຍເຮົາຈະມາແຍກຂີ້ເຫຍື້ອທີ່ມີຄົມ. ໂດຍຕໍ່ມາເຮົາຈະມາປ່ຽນຫົວເຂັມ. ໂດຍເຮົາຈະມາໄລ່ອາກາດ. ໂດຍເຮົາຈະມາຂີດສຳລີປຽກໃຫ້ແຫ້ງ. ໂດຍກ່ອນທີ່ເຮົາຈະໄປສັກຢາໃຫ້ຄົນເຈັບ ເຮົາຈະມາກວດເບິ່ງຢາອີກຄັ້ງວ່າຖືກຕ້ອງຕາມທີ່ແພດສັ່ງແລ້ວຫຼືບໍ່. ໂດຍ ຈັດສະພາບແວດລ້ອມ, ປິດຝາກັ້ນ, ເປີດໄຟໃຫ້ມີແສງສະຫວ່າງພຽງພໍ. ໂດຍ ຂໍອະນຸຍາດເດີ ໃຫ້ແມ່ນອນເໜບໃຫ້ລູກແດ່ເດີ, ລູກຈະສັກຢາໃຫ້ແມ່. ໂດຍເຮົາຈະຈູດຈຸດສະເພາະທີ່ເຮົາຈະສັກ. ໂດຍເຮົາຈະແບ່ງກົ້ນເປັນສີ່ສ່ວນ. ໂດຍສ່ວນເທິງແມ່ນເຮົາຈະແບ່ງຈາກກະດູກແອລີແອັກ ຫາກະດູກເຊຄຳ, ຈາກກະດູກເຊຄຳດ້ານໃນຫາກະດູກຊອກຊີ, ຈາກກະດູກຊອກຊີ ດ້ານລຸ່ມແມ່ນຮອຍພັບກົ້ນ. ໂດຍດ້ານນອກແມ່ນກະດູກແອລີແອັກ ຫາກະດູກກົກຂາ. ໂດຍເຮົາຈະມາແບ່ງເປັນສີ່ສ່ວນ, ເຮົາຈະມາສັກໜຶ່ງສ່ວນສີ່ດ້ານເທິງຂອງດ້ານນອກຂອງກົ້ນ. ໂດຍເຮົາຈະມາອະນາໄມດ້ວຍສຳລີຈຸ່ມດ້ວຍເຫຼົ້າ 70 ເປັນກົ້ນຫອຍເນາະ. ໂດຍເຮົາຈະໃຊ້ມືທີ່ບໍ່ຖະໜັດ, ເຮົາຈະໃຊ້ມືທີ່ບໍ່ຖະໜັດ ຍະບໍລິເວນທີ່ເຮົາຈະສັກແລ້ວຍູ້ຂຶ້ນເລັກນ້ອຍ. ເຮົາຈະວາງມືລົງ 60 ອົງສາ ແລ້ວສັກໃນມຸມ 90 ອົງສາ ໂດຍເຮົາຈະໃຊ້ເຕັກນິກສອງໄວ ຖອດຊ້າ, ສອງໄວໜຶ່ງຊ້າເນາະ. ໂດຍແທງໄວ, ໂດຍປ່ອຍນ້ຳຢາຊ້າ. ກ່ອນທີ່ເຮົາຈະປ່ອຍ ເຮົາຈະມາເບິ່ງວ່າເຮົາສັກຖືກເສັ້ນເລືອດຫຼືບໍ່, ໂດຍເຮົາຈະດູດຂຶ້ນເລັກນ້ອຍ. ໂດຍເຮົາຈະມາດຶງເຂັມຂຶ້ນເລັກນ້ອຍ. ໂດຍຫຼັງຈາກນັ້ນເຮົາຈະມາປ່ອຍໄວ ແລະ ຈະຖອດຊ້າ. ໂດຍປ່ອຍຊ້າ, ປ່ອຍຊ້າ ຖອດໄວ, ໂດຍບໍ່ໃຫ້ພໍ່ເກັງເດີ. ໂດຍໃຫ້ພໍ່ຜ່ອນຄາຍເດີພໍ່ເດີ, ໂດຍແມ່ເດີ. ຫຼັງຈາກນັ້ນເຮົາຈະມາຖອດໄວເນາະ. ໂດຍ ແລ້ວເດີແມ່. ໂດຍມີແຕ່ວ່າລູກຊິແນະນຳແມ່ ບອກໃຫ້ແມ່ຮຽນຮູ້ອາການບໍລິເວນທີ່ຖືກສັກເດີ, ມັນຈະເຮັດໃຫ້ເກີດອາການບວມແດງ. ໂດຍຜົນຂ້າງຄຽງຂອງຢາລົດໄຂ້ຈະເຮັດໃຫ້ແມ່ຢາກນອນເດີແມ່ເດີ, ມີແຕ່ວ່າໃຫ້ແມ່ນອນພັກຜ່ອນ. ຖ້າແມ່ມີອາການຍັງໄຂ້ຂຶ້ນສູງ ໃຫ້ແມ່ບອກຍາດພີ່ນ້ອງໄປເອີ້ນລູກຢູ່ຫ້ອງແພດຍາມໄດ້ເລີຍເດີແມ່ເດີ. ໂດຍພັກຜ່ອນໄດ້ເດີແມ່. ໂດຍຕໍ່ມາເຮົາຈະມາແຍກອຸປະກອນເນາະ, ເຮົາຈະມາຖິ້ມໃສ່ຖັງຂີ້ເຫຍື້ອທີ່ມີຄົມ, ເຮົາຈະມາຖອດຫົວສີດ. ໂດຍສຳລີ ແລະ ຜ້າແຊ່ ເຮົາຈະຖິ້ມລົງຂີ້ເຫຍື້ອທີ່ຕິດເຊື້ອທົ່ວໄປ. ໂດຍເຮົາຈະມາບັນທຶກຂໍ້ມູນຄົນເຈັບ. ແມ່ນາງນ້ອຍ ອາຍຸ 45 ປີ ບ້ານຈານ ເມືອງໂຂງ ແຂວງຈຳປາສັກ ແມ່ນໄດ້ສັກຢາເຂົ້າກ້າມຊີ້ນກະໂພກ ເຊິ່ງບໍ່ມີອາການແພ້ ແລະ ຄົນໄຂ້ສາມາດພັກຜ່ອນໄດ້. ສະບາຍ ແລະ ບໍ່ມີອາການຕ່າງໆ. ໂດຍ ຂໍຂອບໃຈ.